ມື້ນີ້ເຮົາກໍມາຫົດນ້ຳສວນປົກກະຕິເນາະ. ປົກກະຕິກໍຫົດນ້ຳສວນ ກໍບໍ່ໄດ້ທຸກມື້ ກໍປະມານມື້ເວັ້ນມື້ຊີ້ ບາງເທື່ອກໍເວັ້ນສອງມື້ ເພາະວ່າແລ້ວແຕ່ອາກາດມັນຮ້ອນແຮງ ກໍຂຶ້ນນ້ຳ ເອີ້ນວ່າຂຶ້ນນ້ຳ. ປົກກະຕິກໍມີສາຍ ຂຶ້ນສາຍແຫຼະ ແຕ່ວ່າເຮົາບໍ່ໄດ້ປ່ອຍສາຍເນາະ ສຽບໄດນ້ອຍ ເພາະວ່າເຮົາຂຶ້ນນ້ຳຢາງພາລາ ເຮົາຫົດນ້ຳຢາງພາລາ ເຮົາຫົດແລ້ວ ແລ້ວມື້ນີ້ບໍ່ໄດ້ຖ່າຍຮູບໃຫ້ເບິ່ງຊ້ຳ ບໍ່ໄດ້ຖ່າຍຄລິບໃຫ້ເບິ່ງ. ດຽວມື້ໜ້າມາຫົດ ດຽວຊິຖ່າຍຄລິບໃຫ້ເບິ່ງ. ປົກກະຕິຫົດນ້ຳຢາງພາລາກໍມື້ເວັ້ນມື້ເນາະ ແຕ່ຖ້າວ່າອາກາດມັນເຢັນໆແດ່ກໍເວັ້ນສອງມື້ ປົກກະຕິເນາະ ຂອງຄົນວ່າຂີ້ຄ້ານກໍບໍ່ແມ່ນເດ້ເນາະ ເຮົາກໍເຮັດສວນເຮັດອີ່ຫຍັງ. ແລ້ວໝູ່ໆເດ ມື້ນີ້ເຮັດຫຍັງ? ມີຫຍັງກໍມາເລົ່າປັນກັນຟັງເດີ. ລະຊີວິດຊາວສວນເນາະ. ທີແລກພໍ່ແມ່ສົ່ງຮຽນຈົບມາ ແຕ່ກໍເລືອກທີ່ຈະມາເຮັດສວນ. ມັນກໍບໍ່ແມ່ນທາງເລືອກເນາະທຸກຄົນເນາະ ແຕ່ມັນກໍເປັນທາງລອດໃຫ້ເຮົາ. ສວນໝາກພ້າວ ອັນນີ້ໝາກພ້າວປູກໄດ້ 2 ປີແລ້ວນະ ແຕ່ມັນບໍ່ຄ່ອຍງາມປານໃດ. ຂອງເຂົາເຈົ້າຈົນຂຶ້ນໂຄນບາກໃຫຍ່ລະ ແຕ່ວ່າ 2 ປີ ອັນທີ່ຈິງລະເອົາມາລົງດິນນີ້ກໍໄດ້ ຍັງບໍ່ໄດ້ຮອດປີຊ້ຳເອົາມາລົງດິນ ເພາະວ່າເຮົາກ້າໃຫຍ່ກ່ອນຈຶ່ງເອົາມາລົງໃນຕົ້ນ. ແຕ່ກໍຫຼາຍຕົ້ນທີ່ເອົາລົງແລ້ວມັນບໍ່ໃຫຍ່ຫັ້ນນະ. ອັນນີ້ຄືກັນ ອັນນີ້ກັບອັນນີ້ກັບອັນນີ້ກັບອັນນັ້ນ ຊິເອົາລົງພ້ອມກັນສາມຕົ້ນນີ້ ແຕ່ວ່າມາເອົາລົງເປັນຕົ້ນໃຫຍ່ ວາບ ຕົ້ນໃຫຍ່ແທ້ຕົ້ນນີ້. ຕົ້ນນີ້ເປັນຕົ້ນມະພ້າວກະທິ ມະພ້າວກະທິເຮົາລົງດົນແລ້ວແຫຼະ ລົງໜ້າຈະເກືອບ ປີນີ້ປີທີ 3 ແລ້ວໄດ໋ ປີນີ້ນະ ຄົບຮອດເດືອນ ເປັນອີ່ຫຍັງ ເດືອນ 6 ເນາະ ເຮົາລົງເດືອນ 6 ປີ 2020 21 22 23 ຄົບ 3 ປີແລ້ວເດ້ 2 ປີ 3 ປີເນາະ. ນີ້ແຫຼະ ຕົ້ນໃຫຍ່ກໍຄືໜ້າຈະໃຫຍ່ກວ່າໝູ່ແຫຼະໃນສວນນີ້ ເພາະວ່າມັນອາດຈະຢູ່ໃກ້ຖຽງເນາະ. ຕົ້ນມະເຂືອປ້າປູກກໍຍັງແຕ່ດົນຄັກ ມັນຮົກ. ມາ ດຽວໄປເບິ່ງນ້ຳທຸລຽນກັນ. ກໍປະມານນີ້ຢູ່ສວນເຮົາ ໄປເບິ່ງຕົ້ນທຸລຽນກັນ. ເວລາຢູ່ສວນແຕ່ລະມື້ກໍບໍ່ມີຫຍັງ ກໍຊິໄດ້ຖ່າຍຮູບໃຫ້ເບິ່ງແຕ່ລະມື້ຢູ່ສວນນີ້ແຫຼະເດ້. ຕົ້ນທຸລຽນທີ່ເຮົາ ຕົ້ນໃຫຍ່ເນາະ ຕົ້ນໃຫຍ່ຈຶ່ງເອົາມາປູກ. ມື້ຕອນນີ້ເຮົາຈະໄປປ່ຽນໂຊນນ້ຳ ເພາະວ່າເຮົາຂຶ້ນດົນແລ້ວໄດ໋ຝັ່ງນັ້ນ. ດຽວໄປປ່ຽນໂຊນໃສ່ໂຊນໝາກພ້າວເນາະ. ຕົ້ນເອົາໃຫຍ່ ແຕ່ວ່າຕົ້ນນີ້ເອົາຕົ້ນນ້ອຍລົງ ແຕ່ວ່າມັນໃຫຍ່ເນາະ. ມັນເປັນນຳຢູ່ແຄມທາງລະບໍ. ເດ້ ຕົ້ນທີ່ມັນນ້ອຍກັນເດ້ ຕົ້ນນ້ອຍກໍມີ ຕົ້ນໃຫຍ່ກໍມີ ສະລັງເຮັດຈັ່ງໃດເນາະ. ດຽວເຮົາໄປປ່ຽນໂຊນໝາກພ້າວ ໂຊນໃຫ້ນ້ຳໝາກພ້າວ ເພາະວ່າເຮົາຂຶ້ນທຸລຽນໄດ້ຊົ່ວໂມງໜຶ່ງແລ້ວເນາະ. ດຽວເຮົາເອົາມາຂຶ້ນໂຊນນີ້ ເພາະວ່າເທື່ອກ່ອນເຮົາຂຶ້ນຝັ່ງນີ້ ນັ້ນກໍປູກໝາກພ້າວແລ້ວ ແຕ່ມັນຄ່ອນຂ້າງຮົກ. ເທື່ອແລ້ວເຮົາຂຶ້ນໂຊນນີ້ ຕົ້ນນີ້ໝາກພ້າວ ເດືອນ 6 ປີໜ້າກໍຄົບ 1 ປີ 1 ປີເນາະ ແມ່ນລະເນາະ. ໂອເຄ ດຽວເຮົາມາເປີດໝາກພ້າວໂຊນນີ້. ອັນນີ້ໝາກພ້າວຝັ່ງນີ້ ໂຊນນີ້ ດຽວເຮົາມາເປີດນີ້ ເປີດຕົງນີ້ ພາກັນເດີ ເພາະວ່າເຮົາຈະໄດ້ວາງໂທລະສັບ. ໂອເຄ ນີ້ ພໍເປີດເລີຍ. ເມື່ອກີ້ນີ້ມັນຂວາງ ບາດນີ້ເຮົາເຮັດໃຫ້ມັນຊື່ຕົງກັນ ເປີດເດ້. ນ້ຳມັນຈະບໍ່ຄ່ອຍແຫ້ງນະ ເພາະວ່າເຮົາຕ້ອງໄດ້ໄປປິດສວນທຸລຽນກ່ອນ. ໂອເຄ ເຮົາໄປປິດສວນທຸລຽນກັນກ່ອນ. ຍ່າງໄປຍ່າງມາເນາະ ໄດ້ອອກກຳລັງກາຍຕອນເຊົ້າ. ສານເຮົາ ຜູ້ດູແລປົກປັກຮັກສາສວນເຮົາ. ໂອເຄ ດຽວເຮົາໄປປິດນ້ຳກ່ອນ. ທີ່ລະຢູ່ໃນສວນກະ ຕອນແລກກະຕັ້ງໃຈວ່າຊິປູກໝາກພ້າວ ເອີຍ ໝາກກ້ວຍ ກ້ວຍຫອມເດ້ ກ້ວຍຫອມໃຫ້ມັນເບິດທົ່ວ ວ່າທຸກແຖວແລ້ວ ແຕ່ວ່າເອົາໄປເອົາມາເດ້ ມັນບໍ່ງາມຈັ່ງຊີ້ນະ. ດີລະທີ່ຕັດສິນໃຈປູກໜ້ອຍດຽວ. ຖ້າປູກຫຼາຍນີ້ ໂອ້ຍ ປວດຫົວເລີຍ ເພາະວ່າເຮົາແຮງງານເຮົາບໍ່ພໍເນາະ ຊິມາດູແລມັນໄດ້ທຸກອັນຊີ້ນະ. ອັນໃດມີແຕ່ຈ້າງເພິ່ນກໍບໍ່ໄຫວ ເຮັດເອງກໍບໍ່ໄຫວເນາະ. ນີ້ ອັນນີ້ຄືໂຊນທຸລຽນ ເຮົາຈະມາປິດໂຊນທຸລຽນເນາະ. ໂອເຄ ປິດ ໂອເຄ ອັນນັ້ນປິດງ່າຍ ເຮົາປິດອັນຊີ້ ໂອເຄ ປິດລຽບຮ້ອຍເນາະ. ປິດໂຊນທຸລຽນ ເຮົາຈະປິດ ນີ້ແຫຼະ ປິດລຽບຮ້ອຍ. ຄ່ອນຂ້າງຮົກໜ້ອຍໜຶ່ງ ມາເສຍຫຍ້າໜ້ອຍໜຶ່ງ ດຽວກ່ອນນະ ເສຍຫຍ້າໜ້ອຍໜຶ່ງ ມັນກໍເລີຍ ສ່ຳນີ້ເນາະ. ວ້າວ ມັນເປັນໃບດ່າງເດ້ນີ້ ນີ້ໃບດ່າງ ເປັນພະຍາດຕະຫຼອດນະຕົ້ນນີ້ເນາະ. ບໍ່ຮູ້ມັນຊິໃຫຍ່ຫຼືບໍ່ ນີ້ກໍ 2 ປີແຫຼະ 2 ປີເທົ່າກັນກັບໝູ່ຫັ້ນລະ ໂຕສູງໆຫັ້ນແຫຼະ ແຕ່ມັນກໍບໍ່ໃຫຍ່ເດ້. ໂຕນີ້ ໂຕນີ້ຫາກະລົງ ຫາກະລົງຊ່ວງເດືອນ 8 ເມື່ອກີ້ນີ້ ແຕ່ວ່າເຮົາເອົາກ້າເອົາຫຍັງຈັ່ງມາລົງໜ້ອຍໜຶ່ງ ມັນກໍເລີຍຄ່ອນຂ້າງໃຫຍ່. ໂອ້ຍ ຫຼາຍມື້ຈັ່ງມາຣີວິວໃຫ້ເບິ່ງຫຼາຍໆຕົ້ນ. ອັນທີ່ຈິງລະຕົ້ນນີ້ມັນກະ ເດ້ ໝາກພ້າວ ເອີຍ ໝາກກ້ວຍຫອມທີ່ເອົາມາປູກມັນບໍ່ງາມຊີ້ ແລ້ວເຮົາຈຶ່ງບໍ່ໄດ້ຂະຫຍາຍຕໍ່ໄປ. ຕອນແລກຕັ້ງໃຈວ່າຊິຂະຫຍາຍໄປພຸ້ນ ນີ້ ຕົ້ນສວຍ ຕົ້ນສວຍ ແຕກຍອດດີຂະໜາດເລີຍ. ໂອ້ ມາຍກອດ ໂຕອີ່ຫຍັງນີ້ ນັ້ນນະເທີ. ຍ່າງກັບໄປກັບມາ ດຽວໄປເບິ່ງກ່ອນ ເພາະວ່າຕົ້ນໄມ້ເຮົາໄດ້ທົ່ວຕົ້ນຢູ່ບໍ່? ລອງດູ ພາໄປຍ່າງເບິ່ງເນາະ. ຈະໄດ້ບໍ່ຕອນນີ້ ຕົ້ນທີ່ເຮົາມາເມື່ອກີ້ນີ້ເດ້. ມັນຄ່ອນຂ້າງແຈ້ງພໍບໍ່? ມັນຄືມົວໆ. ຄືວ່າລະ ມັນໃກ້ ມັນເບີໆ. ນີ້ ໂຕນີ້ຖ້າມັນເປັນ ຖ້າມັນອອກ ບໍ່ອອກຫຼາຍນະ. ກ້ວຍກະ ກ້ວຍຫອມ ກ້ວຍຫອມທີ່ມັນເປັນກ້ວຍຫອມ ກ້ວຍໄຂ່ເນາະ ພໍໄດ້ກິນ. ກ້ວຍຫອມກໍຫຼາຍຊະນິດ. ຕົ້ນທີ່ແຍ່ກໍຄືຕົ້ນນີ້ແຫຼະ ບໍ່ມີໃຫຍ່ຈັກເທື່ອ. ແຖວນີ້ຖືວ່າຂີ້ຮ້າຍແທບທັງແຖວເລີຍ ອາດຈະໄດ້ປ່ຽນໃໝ່. ອັນນີ້ກໍຫາເອົາມາລົງເນາະ ຫາມາລົງໄດ້ ນີ້ ໄດ້ມາເດືອນ 6 ປີ 2023 ນີ້ແຫຼະ. ເອົາຕົ້ນໃຫຍ່ມາລົງນະທຸກຄົນ ເອົາຕົ້ນໃຫຍ່ມາລົງແລ້ວມັນຈະ ກໍດີກັນໜ້ອຍໜຶ່ງແຫຼະ ບໍ່ນ້ອຍແລ້ວເນາະ ດີຫຼາຍແລ້ວເນາະ. ນີ້ເຮົາໄປເບິ່ງທີ່ເຮົາເອົາຕົ້ນນ້ອຍມາລົງ ຕົ້ນນ້ອຍແບບເຮົາຊື້ມາແຕ່ຮ້ານແລ້ວເຮົາເອົາລົງເລີຍຊີ້ນະ ກັບເຮົາຊື້ມາແຕ່ຮ້ານແລ້ວເຮົາເອົາມາລ້ຽງ ມັນກະຮົກແດ່ເນາະ ຮົກ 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 ເພາະວ່າເຮົາຍັງບໍ່ໄດ້ເສຍຫຍ້າເນາະ. ທີ່ຈິງມັນກໍຫາກະເສຍໄປ ແຕ່ມັນຂຶ້ນຫຍ້າຂຶ້ນໄວໆ ຂະໜາດໜ້າແລ້ງແລ້ວນີ້. ໜ້າຈະໄດ້ໃຫ້ເພິ່ນມາໄຖອີກແລ້ວນີ້. ວ້າວ ເບິ່ງສະພາບຮົ້ວແຕ່ລະຕົ້ນ. ໂອ້ ຈະລອດຢູ່ບໍ່ນີ້? ໂອເຄ ດຽວເຮົາໄປເບິ່ງຕົ້ນນີ້. ບວກເພິ່ນນີ້ແຫຼະ. ອັນນີ້ ເບິ່ງສະພາບຫົວຂອກນ້ອງເນັກ ເປັນຫຍັງຄືບໍ່ແປງຫະ ເປັນຫຍັງບໍ່ແປງ ໂອ້ໂຫ ແລ້ວເນາະທຸກຄົນ. ອັນນີ້ຄືເອົາຕົ້ນໄມ້ມາປູກ ອັນນີ້ນະ ນີ້ພິເສດເນາະ. ຕົ້ນໄມ້ຈະປູກກ່ອນໝູ່ ແຕ່ວ່າເຮົາບໍ່ໄດ້ການດູແລຢ່າງຈິງຈັງນະ ໃຫ້ນ້ຳ ປີກາຍນີ້ມັນຂາດນ້ຳເດ້. ອັນນີ້ຄືຕົ້ນ 2 ປີ 3 ປີແລ້ວເດ້ນີ້ ມັນຈະເລີ່ມລົງພ້ອມຕົ້ນໝາກພ້າວພວກນີ້ແຫຼະ. ໝາກພ້າວນີ້ລົງໜ້າຈະຢູ່ 2019 ນີ້ນະ 2018 ເພາະເຮົາຍັງບໍ່ໄດ້ເຮັດເນາະ. 2019 ເດືອນ 6 ຕົ້ນທຸລຽນນີ້ລົງເດືອນ 8 2019. ກະເພິ່ນກະບອກວ່າໃຫ້ຕັດແຕ່ງກິ່ງ ແຕ່ເຮົາກະຍັງບໍ່ໄດ້ມາຕັດແຕ່ງກິ່ງ. ດຽວມື້ໜ້າເຮົາຕັດແຕ່ງກິ່ງຊິຖ່າຍຄລິບໃຫ້ເບິ່ງ. ມະພ້າວກະທິ ອັນນີ້ມັນບໍ່ ແຕ່ມັນບໍ່ແມ່ນມະພ້າວຫອມເດ້. ນີ້ ອັນນີ້ເຮົາຂຶ້ນນ້ຳແລ້ວເນາະ ຕອນຂຶ້ນນ້ຳເຮົາບໍ່ໄດ້ຖ່າຍໃຫ້ເບິ່ງ. ມາເທຍໂອກາດ ວ້າວ. ມັນເປັນນຳກັນເນາະ ປູກປະເທດລາວເຮົານີ້ມັນໃກ້ຝັ່ງໄທຢູ່ ແຕ່ວ່າຕາມທີ່ເຮົາສຶກສາ ແຕ່ບໍ່ຂຶ້ນອີ່ຫຍັງກໍພໍໄດ້ຢູ່ ອີກ 3 ເດືອນ ດຽວ ແປະຖ່າຍຮູບຕິດສວນຢາງ ລໍລຸ້ນນຳກັນ. ອັນນີ້ກໍຄືໄດ້ປີປາຍນ້ອຍໆເນາະ ແຕ່ວ່າມັນບໍ່ຄ່ອຍງາມເດ້. ເປັນຕົ້ນທີສາມແລ້ວກໍສາມອີກ ກໍຍັງບໍ່ງາມ. ນີ້ ງາມ ໂອ້ ສະປຣິງເກີເຫ່ຍໄດ໋ນີ້. ປົກກະຕິມັນກໍຈະພຸ່ງ ອັນນີ້ບໍ່ພຸ່ງເລີຍ. ໂອເຄເນາະ ນີ້ພໍດີເຮົາມາເຫັນ ຫາ ກໍໃສ່ປຸ໋ຍໄປນະ. ດຽວແປງສະປຣິງເກີກ່ອນເດີ. ເອົາຊິລະຂ້າງນີ້ເນາະ ເພາະຂ້າງນີ້ບໍ່ຄ່ອຍຖືກນ້ຳເລີຍ. ແຕ່ວ່າຕົ້ນນີ້ປູກເດືອນ 6 2021 ນີ້ແຫຼະ ເພາະວ່າເຮົາປູກກ່ອນເຂົ້າພັນສາເນາະ. ແຕ່ວ່າຕົ້ນນີ້ໜ້າຈະງາມກວ່າໝູ່ແລ້ວແຫຼະ ບໍ່ຮູ້ຄືກັນວ່າເປັນອີ່ຫຍັງ. ຕອນນັ້ນເຈີພະຍາດເດ້ ໃບໄມ້ ຊື້ຢາ IS ນຳ ພວກເຮົາໃຊ້ IS ສີດ. ຖາມຜູ້ຮູ້ແລ້ວເພິ່ນກໍວ່າຂາດປຸ໋ຍຂາດນ້ຳ ມັນບໍ່ຄ່ອຍງາມຊີ້ນະ. ແລ້ວກະເບິ່ງຕົວຈິງເນາະ ນ້ຳເຮົາຈະຂຶ້ນຢູ່ຊົ່ວໂມງໜຶ່ງເນາະ ຊົ່ວໂມງໜຶ່ງຕໍ່ສົນ. ແຕ່ລະມື້ຂຶ້ນນ້ຳກໍປະມານນີ້ແຫຼະ. ຫຼັງຈາກຂຶ້ນນ້ຳຜະສົມອີ່ຫຍັງແລ້ວ ເຮົາກໍບໍ່ຄ່ອຍມີຫຍັງ ບໍ່ ກະຢູ່ກັບສວນເດ້. ປະມານນີ້ເນາະ. ດຽວກ່ອນນະ ນ້ຳພຸ້ງໄປກະ ຢາກໄດ້ນ້ຳ ໂອ້ ບໍ່ໄດ້ແທ້. ນ້ຳມັນພຸ້ງໄປໄກໂພດເນາະ ສອງຄົນຕົ້ນບໍ່ຄ່ອຍໄດ້ນ້ຳເລີຍ. ຊົມຊຳກັນໄປທາງເນາະ ຊົມຊຳໄປນຳກັນ. ລົງໝາກພ້າວ. ໂອເຄ ເຮົາຈະໃຫ້ເບິ່ງສ່ຳນີ້ກ່ອນເນາະ ໜ້າຈະມາເບິ່ງໃໝ່. ອັນທີ່ຈິງມັນຈະງາມເນາະ ຈັກຝຸ່ນຈັກປຸ໋ຍ ແຕ່ມັນກໍບໍ່ງາມ ເປັນອັນດິນນີ້ບໍ ເພາະວ່າເຮົາລອກຄອງ. ທີ່ຈິງຖ້າເຮົາມີຄວາມຮູ້ກ່ອນໜ້ານີ້ ເຮົາໜ້າຈະບໍ່ລອກຄອງຈັ່ງຊີ້ ເພາະວ່າມັນຍາກເວລາໄປເວລາມາ ນ້ຳເຮົາກະບໍ່ໄດ້ເຕັມຄອງຄືເຂົາຊີ້ນະ. ປິດໄວ້ກໍບໍ່ຢູ່ ນ້ຳມັນແຫ້ງນະ. ມັນກະແຫ້ງກໍລະນ້ຳ. ແຫ້ງດີປານຫຍັງ. ທຳມາເລີງ ລັກໄຟເຮົາກໍໄດ້. ອັນຄືຄູ່ແລກເນາະ ທີ່ເຮົາເປີດນ້ຳໃສ່ ເຮົາກໍໄດ້ເບົານ້ຳ ເພາະວ່າມັນຄ່ອນຂ້າງແຫ້ງ. ດຽວມື້ນີ້ເຮົາໄປເບິ່ງໂຊນນັ້ນກັນວ່າຂຶ້ນນ້ຳມັນຊິເປັນຈັ່ງໃດ. ກັບເນາະ ກັບຖຽງໄວ້ນັ່ງຖ້າອີກອາດຈະ 40 ນາທີ ເຮົາຈຶ່ງປິດໂຕທີ່ເຮົາຂຶ້ນນ້ຳ. ເຫັນປະ ນ້ຳຂຶ້ນໄດ້ຄັ້ງດຽວ. ອັນນີ້ຕົ້ນນີ້ລະແມ່ນອັນລົດເນາະ ລົດຮຸ່ນໃດເຂົາເຈົ້າມາເອົາຕົ້ນກ້ວຍເຮົາໃຫ້ເຂົາເຈົ້າເດ້ ເຂົາເຈົ້າຢຽບ ໂຊຊິເຟີນ ຄິດວ່າມັນຊິຕາຍແລ້ວເດ້ນີ້. ຖ້າຕິດຕາມນຳກັນວ່າມັນຊິໃຫຍ່ບໍ່ ໃຫຍ່ແລ້ວມັນຊິສົມບູນຄືເກົ່າບໍ່. ແຕ່ກີ້ມັນຕົ້ນງາມເດ້ ບັກງາມ. ສະພາບແຕ່ລະມື້ເນາະ ເຮັດສວນບາງມື້ ເຮັດຈັ່ງໃດໄດ້ເນາະ ວຽກເຮົາມີຈັ່ງຊີ້ ເຮັດຈັ່ງຊີ້. ຕົ້ນໝາກພ້າວ ຕົ້ນນີ້ກໍຄືກັນນະ ຕົ້ນນີ້ໜ້າຈະເປັນຕົ້ນຊາມເນາະ ລົງ ເພາະວ່າແຖວນີ້ມັນຈະມີຕົ້ນມະພ້າວເກົ່າ ມະພ້າວເກົ່າກໍຄືເຮົາປູກພ້ອມຕົ້ນໃຫຍ່ຫັ້ນນະ ໂຊນນີ້ຫັ້ນນະ ແລ້ວເຮົາລະຕັດສິນໃຈກັນຜິດພາດ ພາກັນມາເອົາລົດຈົກເຈົ້າອອກ ແລ້ວມາປູກໃໝ່ຊັ້ນເດ. ອໍ ມະພ້າວຕົ້ນນັ້ນ ເຫັນປະ? ນ້ຳເພິ່ນອອກເປັນສາຍ ແປວ່າມັນບໍ່ມີສະປຣິງເກີ ສະປຣິງເກີຫ່ຽ. ດຽວເຮົາໄປແປງເນາະ. ໂອເຄ ມື້ນີ້ເອົາໄວ້ສ່ຳນີ້ກ່ອນ ດຽວມື້ໜ້າເຮົາຈັ່ງມາເລາະໃໝ່. ປົກກະຕິກໍຢູ່ໃນສວນນີ້ແຫຼະ ເຫັນກັນຕະຫຼອດດອກເຮົານະ. ໂອເຄ ບາຍບາຍ.